ປະກອນທີ່ນຳມາມອບໃນຄັ້ງນີ້ປະກອບມີ ໂດຣນຖ່າຍພາບທາງອາກາດຈຳນວນຫົກຊຸດ, ໃນນັ້ນຊະນິດມີປີກຈຳນວນສອງຊຸດ, ຊະນິດໃບພັດບິນຂຶ້ນສື່ຈຳນວນສີ່ຊຸດ, ອຸປະກອນແຕ້ມແຜນທີ່ໜຶ່ງຊຸດ, ຄອມພິວເຕີຕັ້ງໂຕະສາມຊຸດ, ໂນດບຸກໜຶ່ງໜ່ວຍ, ເຄື່ອງພິມແຜນທີ່ຟອດເຕີ ແຜນທີ່ໜຶ່ງຊຸດ, ເຄື່ອງສາຍໂປຣເຈັກເຕີໜຶ່ງໜ່ວຍ, ກ້ອງວັດແທກໄລກາ TS07 R500S ໜຶ່ງຊຸດ, ກ້ອງວັດ ດ່ວນ, ກອງທັບຂອງປະເທດຣັດເຊຍໄດ້ມອບໂດຣນໃຫ້ກັບກອງທັບປະຊາຊົນລາວຂອງພວກເຮົາ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື, ບໍ່ວ່າຈະເປັນພີ່ນ້ອງຝັ່ງລາວ, ບໍ່ວ່າຈະເປັນພີ່ນ້ອງຝັ່ງໄທ ທີ່ຄອຍຕິດຕາມການເຄື່ອນໄຫວ, ການເສີມສ້າງຂະຫຍາຍໂຕຂອງກອງທັບປະຊາຊົນລາວຂອງພວກເຮົາ. ທ່ານຜູ້ຊົມ FC ແຟນຄລັບ, ໃນຂະນະນີ້ພີ່ນ້ອງຊາວລາວຂອງພວກເຮົາ, ໂດຍສະເພາະຊາວນະຄອນຫຼວງວຽງຈັນ, ບໍ່ວ່າຈະຢູ່ໃນເມືອງນາຊາຍທອງ ແລະກະເມືອງໂພນໂຮງ, ພວມປະເຊີນກັບໄພທຳມະຊາດ, ນັ້ນກໍຄືຝົນຕົກໜັກ, ພາຍຸບົວລອຍໄດ້ພັດຜ່ານເຂົ້າມາ. ເຖິງແມ່ນວ່າພາຍຸມັນຈະພັດຜ່ານໄປແລ້ວ, ແຕ່ວ່າມວນນ້ຳມະຫາສານມັນມາຕາມຫຼັງ, ເຮັດໃຫ້ຫຼາຍເຂື່ອນຕ້ອງປ່ອຍນ້ຳລົງມາ ແລະກະເຂົ້າຖ້ວມເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນ ລະເນລະນາດ. ຄ່ຳຄືນທີ່ຜ່ານມາກະຊາວນະຄອນຫຼວງວຽງຈັນກະບາງສ່ວນກະແລ່ນເຂົ້າໄປຊ່ວຍເຫຼືອ, ພີ່ນ້ອງຢູ່ທາງເມືອງນາຊາຍທອງ ໂພນໂຮງກະແລ່ນຂຶ້ນໄປຢູ່ທີ່ສູງ, ປະເຮືອນຊານບ້ານຊ່ອງ, ປ່ອຍໃຫ້ນ້ຳຖ້ວມຂັງ. ຊ້ຳບໍ່ໜຳ ໃນມື້ນີ້ ທາງເຂື່ອນໄຟຟ້ານ້ຳເງິນບອກວ່າໃຫ້ລະວັງຈະປ່ອຍນ້ຳຂຶ້ນມາອີກ, ເຕືອນວ່າສາມເມືອງ ໂທລະຄົມ, ໄຊທານີ, ປາກງື່ມ ຕຽມຮັບມວນນ້ຳມະຫາສານ ວ່າຊັ້ນເດ. ກັບຄືນເຂົ້າມາສູ່ຫົວຂໍ້ຫຼັກຂອງພວກເຮົາເນາະ ທີ່ຕັ້ງຫົວຂໍ້ວ່າ ກອງທັບຂອງຣັດເຊຍໄດ້ມອບໂດຣນໃຫ້ກັບກອງທັບປະຊາຊົນລາວຂອງພວກເຮົາເນາະ. ໃນປະມານ 1 ຊົ່ວໂມງທີ່ຜ່ານມານີ້ ຢູ່ທີ່ເພຈຂອງກອງທັບເຮົານັ້ນແຫຼະ ທ່ານຜູ້ຊົມ, ເພິ່ນໄດ້ອອກມາເຄື່ອນໄຫວພ້ອມກັບວິດີໂອເນາະ ແລະເພິ່ນກໍອອກມາເຄື່ອນໄຫວຂຽນຫົວຂໍ້ຂ່າວວ່າ ກອງທັບ ສ ຣັດເຊຍ ໄດ້ມອບອຸປະກອນເຕັກນິກສຳຫຼວດ ແລະການສ້າງແຜນທີ່ ໃຫ້ກົມແຜນທີ່ ກົມໃຫຍ່ເສນາທິການກອງທັບປະຊາຊົນລາວ. ຢູ່ໃນຫັ້ນມັນມີອຸປະກອນຫຼາຍຢ່າງ, ບໍ່ວ່າຈະເປັນໂຕຖ່າຍພາບ, ບໍ່ວ່າຈະເປັນໂຕຈັບສັນຍານ GPS ລວມທັງໂດຣນ ແລ້ວກໍມີຫຼາຍຮູບແບບ, ໂດຣນທັງຂຶ້ນແນວທາງດິ່ງ ແລ້ວກໍໂດຣນທັງບິນແບບ ຄືຄ້າຍໆກັບຍົນຂັບໄລ່. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປຊົມພາບວິດີໂອເຫຼົ່ານີ້, ພິທີການມອບການຮັບລະຫວ່າງກອງທັບຣັດເຊຍ ແລະກອງທັບປະຊາຊົນລາວຂອງພວກເຮົາ ຈະເປັນແນວໃດ, ໃຫ້ທຸກຄົນໄປຊົມພ້ອມໆກັນເລີຍ. ໃນວັນທີ 1 ຕຸລາ 2025 ນີ້ ທີ່ໂຮງງານແຜນທີ່ກອງທັບປະຊາຊົນລາວ ໄດ້ມີພິທີມອບຮັບອຸປະກອນເຕັກນິກສຳຫຼວດ ແລະການສ້າງແຜນທີ່ໃຫ້ກົມແຜນທີ່ ກົມໃຫຍ່ເສນາທິການກອງທັບປະຊາຊົນລາວ ໃຫ້ການຊ່ວຍເຫຼືອຈາກກອງທັບສະຫະພັນຣັດເຊຍ ໂດຍການກ່າວມອບຂອງສະຫາຍພັນເອກ ສະລິກົບ ອາເລັກ ອາເລໂກວິດ ຫົວໜ້າພະແນກຮັບປະກັນອາວຸດອາໄຫຼ່ກົມແຜນທີ່ ກົມໃຫຍ່ເສນາທິການກອງທັບແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ແລະກ່າວຮັບໂດຍສະຫາຍພັນເອກ ສົມພຸດ ພິລາ ຫົວໜ້າກົມແຜນທີ່ກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ. ມີຫ້ອງການຜູ້ຕາງໜ້າກອງທັບສະຫະພັນຣັດເຊຍປະຈຳລາວ ແລະພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ອຸປະກອນທີ່ນຳມາມອບໃນຄັ້ງນີ້ປະກອບມີ ໂດຣນຖ່າຍພາບທາງອາກາດຈຳນວນຫົກຊຸດ, ໃນນັ້ນຊະນິດມີປີກຈຳນວນສອງຊຸດ, ຊະນິດໃບພັດບິນຂຶ້ນສື່ຈຳນວນສີ່ຊຸດ, ອຸປະກອນແຕ້ມແຜນທີ່ໜຶ່ງຊຸດ, ຄອມພິວເຕີຕັ້ງໂຕະສາມຊຸດ, ໂນດບຸກໜຶ່ງໜ່ວຍ, ເຄື່ອງພິມແຜນທີ່ຟອດເຕີ ແຜນທີ່ໜຶ່ງຊຸດ, ເຄື່ອງສາຍໂປຣເຈັກເຕີໜຶ່ງໜ່ວຍ, ກ້ອງວັດແທກໄລກາ TS07 R500S ໜຶ່ງຊຸດ, ກ້ອງວັດແທກ RTK ສີ່ໜ່ວຍ. ໂອກາດນີ້ສະຫາຍພັນເອກ ສົມພຸດ ພິລາ ໄດ້ສະແດງຂອບໃຈມາຍັງສະຫາຍພັນເອກ ສະລິກົບ ອາເລັກ ອາເລໂກວິດ ພ້ອມດ້ວຍຄະນະ ທີ່ໄດ້ນຳເອົາອຸປະກອນດັ່ງກ່າວມາມອບໃຫ້ກົມແຜນທີ່ກົມໃຫຍ່ເສນາທິການກອງທັບປະຊາຊົນລາວ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາອຸປະກອນຈຳນວນດັ່ງກ່າວໄປໝູນໃຊ້ເຂົ້າໃນໜ້າທີ່ວຽກງານວິຊາສະເພາະໃຫ້ເກີດປະໂຫຍດສູງສຸດ. ນັ້ນກໍຄືລາຍລະອຽດການມອບອຸປະກອນເນາະ, ສະຫຼຸບລວມແລ້ວກໍຄືອຸປະກອນເນາະ ວັດແທກ ການທຳ ການສ້າງແຜນທີ່ທາງດ້ານການທະຫານ ແລະທີ່ສຳຄັນນັ້ນຄືມີການມອບໂດຣນ, ເຊິ່ງເປັນໂດຣນມີໂຕໜຶ່ງທີ່ຂ້ອຍເຫັນ ມັນຄ້າຍໆຄືກັບໂດຣນໂຈມຕີຊາເຮດ ແຕ່ວ່າມັນມີການຫຍໍ້ຂະໜາດນ້ອຍລົງ, ມັນອາດຈະບໍ່ແມ່ນໂດຣນໂຈມຕີ, ຄືໂດຣນໃຊ້ໃນການສຳຫຼວດສ້າງແຜນທີ່ຂອງກອງທັບປະຊາຊົນລາວຂອງພວກເຮົາ. ອັນນີ້ຄື ມັນຄືໝາກຜົນການຮ່ວມມືລະຫວ່າງສອງກອງທັບ ສອງປະເທດ, ລະຫວ່າງປະເທດລາວ ແລະ ກັບປະເທດຣັດເຊຍ. ຍາມໃດກະມີການຮ່ວມໄມ້ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນເນາະ, ເປັນຕົ້ນແມ່ນຫາກະຝຶກຊ້ອມຮົບນຳກັນໃນເດືອນທີ່ຜ່ານມານີ້. ທ່ານຜູ້ຊົມ FC ແຟນຄລັບ ກໍໜ້າຈະເຫັນຝີໄມ້ລາຍມືການຮ່ວມມືຂອງພວກເຮົາແລ້ວ ແລະ ຕໍ່ນີ້ໄປໜ້າ ຂ້ອຍຄິດວ່າມັນຈະບໍ່ມີພຽງແຕ່ໂດຣນ ເຂົາເອີ້ນວ່າໂດຣນຫຍັງເກາະ, ໂດຣນລາດຕະເວນ, ໂດຣນກວດສອບ, ໂດຣນສ້າງທາງດ້ານການແຜນທີ່. ຕໍ່ນີ້ໄປມັນອາດຈະມີການຮ່ວມມືກັນຫຼາຍກວ່ານັ້ນ, ອາດຈະມອບໂດຣນທາງການທະຫານແບບໂດຣນໂຈມຕີ ທັງກາງເວັນກາງຄືນ, ໂດຣນອິນຟາເຣດເຫຼົ່ານີ້ເປັນຕົ້ນ. ໃຫ້ຈັບຕາເບິ່ງໃຫ້ດີ, ອາດຈະມີຂອງຂວັນດີໆຈາກພີ່ນ້ອງຊາວຣັດເຊຍ ມອບໃຫ້ກອງທັບປະຊາຊົນລາວຂອງພວກເຮົາ ກ່ອນງານສວນສະໜາມທີ່ໃຫຍ່ທີ່ສຸດ ທີ່ປະເທດລາວຂອງພວກເຮົາຈະຈັດຂຶ້ນໃນວັນຊາດທີ 2 ທັນວາ ທີ່ຈະມາເຖິງນີ້. ທ່ານຜູ້ຊົມ FC ແຟນຄລັບ, ດຽວຈະໄປອ່ານຄຳຄິດຄຳເຫັນເບິ່ງດູ ປະຊາຊົນລາວຂອງພວກເຮົາຄິດເຫັນແນວໃດ ຫຼັງຈາກທີ່ເຫັນອ້າຍນ້ອງຣັດເຊຍມອບອຸປະກອນດັ່ງກ່າວນີ້ໃຫ້ກັບກອງທັບປະຊາຊົນລາວຂອງພວກເຮົາ. ຄອມເມັນນີ້ບອກວ່າ ຊົມເຊີຍ ຢ້ຽມເລີຍ ວ່າຊັ້ນ. ຄອມເມັນນີ້ກໍເຮັດຕົບມືແປັບໆໆ ວ່າຊັ້ນເດ້. ຄອມເມັນນີ້ກໍບອກວ່າຊົມເຊີຍຢ່າງດຽວ, ອັນນີ້ກໍຊົມເຊີຍ ຊົມເຊີຍ, ຜູ້ນີ້ກໍວ່າຊົມເຊີຍ. ສະຫຼຸບແລ້ວມີແຕ່ຄຳວ່າຊົມເຊີຍ. ເປັນຫຍັງຈຶ່ງວ່າຊົມເຊີຍເນາະ? ມັນເປັນເລື່ອງລາວຂໍ້ມູນຂ່າວສານດີໆນະ, ຈະບໍ່ໃຫ້ພວກເຮົາວ່າຊົມເຊີຍໄດ້ຈັ່ງໃດ? ໂອກາດທີ່ຣັດເຊຍຈະເຂົ້າໄປຊ່ວຍເຫຼືອຕ່າງປະເທດນີ້ມັນມີໜ້ອຍໃດ໋. ມາສັງເກດເບິ່ງຢູ່ອາຊີຕາເວັນອອກສຽງໃຕ້ຂອງພວກເຮົານີ້ ມີແຕ່ລາວນີ້ໃດ໋ ຣັດເຊຍມອບເຄື່ອງຊ່ວຍເຫຼືອທາງດ້ານການທະຫານໃຫ້ຫຼາຍທີ່ສຸດ. ອັນດັບໜຶ່ງກໍຄືລາວ, ອັນດັບສອງກໍເປັນພີ່ນ້ອງຊາວຫວຽດນາມ. ອັນດັບສາມກະບໍ່ມີໃຜໄດ໋ຢູ່ເຂດອາຊຽນຂອງພວກເຮົານີ້ນະ. ສ່ວນໃຫຍ່ກະຈະເປັນເພື່ອນມິດສະຫາຍຂອງຣັດເຊຍ ຈະເປັນອີຣານ, ເກົາຫຼີເໜືອ ເຫຼົ່ານີ້ເປັນຕົ້ນ, ຕຸລະກີ. ແຕ່ສຳລັບຢູ່ອາຊີຕາເວັນອອກສຽງໃຕ້ ໂດຍສະເພາະຄືອາຊຽນ ມີແຕ່ລາວຊາດດຽວ. ອັນທີສອງກໍຄືຫວຽດນາມ ເຊິ່ງເປັນເພື່ອນມິດສະຫາຍ. ຈະຕາຍຈັກກີ່ຊາດກໍບໍ່ສາມາດລືມບຸນຄຸນກັນໄດ້, ຈະຕ້ອງຈັບມືກັນໜຽວແໜ້ນ. ຄລິບນີ້ກະໜ້າຈະເອົາມາບອກໃຫ້ FC ແຟນຄລັບຊາວລາວ ແລະ ຊາວໄທໄດ້ຮັບໄດ້ຮູ້ການເຄື່ອນໄຫວຂອງກອງທັບປະຊາຊົນລາວຂອງພວກເຮົາ ເອົາໄວ້ພຽງແຕ່ສ່ຳນີ້ກໍແລ້ວກັນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.